ຄະນະບໍລິຫານງານພັກແຂວງອັດຕະປື ນຳໂດຍສະຫາຍ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງອັດຕະປື ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາໄວ້ອາໄລເຖິງດວງວິນຍານຂອງສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 5 ເມສານີ້ ທີ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ສະຫາຍ ພົນໂທ ວັນທອງ ກອງມະນີ ໄດ້ເຊັນປຶ້ມໄວ້ອາໄລ ທີ່ມີເນື້ອໃນຄຳໄວ້ອາໄລວ່າ, ຂ້າພະເຈົ້າໃນນາມຕາງໜ້າພັກແຂວງອັດຕະປື ແລະ ໃນນາມສ່ວນຕົວ, ຄອບຄົວ, ສຸດທີ່ໂສກເສົ້າເສຍດາຍ ແລະ ອາໄລອາວອນຕໍ່ການຈາກໄປຢ່າງບໍ່ມີວັນຄືນກັບມາ ຂອງສະຫາຍ ພົນເອກ ຄຳໄຕ ສີພັນດອນ, ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ, ຜູ້ນຳປະຕິວັດທີ່ອົງອາດກ້າຫານ, ເດັດດ່ຽວໜຽວແໜ້ນ, ອຸທິດເຫື່ອແຮງ ແລະ ສະຕິປັນຍາ, ເສຍສະຫຼະຢ່າງສູງສົ່ງເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ຜົນງານ ແລະ ຄຸນງາມຄວາມດີຂອງເພິ່ນແມ່ນໃຫຍ່ຫຼວງ, ຈະຖືກຈາລຶກໄວ້ໃນໜ້າປະຫວັດສາດຂອງຊາດລາວເຮົາ ແລະ ຢູ່ໃນຄວາມຊົງຈຳຂອງປະຊາຊົນລາວບັນດາເຜົ່າຕະຫຼອດໄປ. ຂໍໃຫ້ດວງວິນຍານຂອງເພິ່ນຈົ່ງໄປສູ່ສຸຄະຕິດ້ວຍເທີ້ນ.